ຮອດສະຖານີລົດໄຟແລ້ວທຸກຄົນ. ປາດ ສ່ຳເຂົ້າມາສະໜາມບິນເນາະ. ຂີ່ລົດມາຈອດຢູ່ຂ້າງອັນນີ້ເລີຍ. ອັນນີ້ເຮົາຈະໄດ້ນັ່ງລົດໄຟໄປອີກເມືອງໜຶ່ງ ເມືອງເສຊວນເນາະທຸກຄົນ. ໄດ້ທັງນັ່ງເຄື່ອງ ທັງນັ່ງລົດໄຟ ຄຸ້ມມາ. ຮອດແລ້ວ. ປາດ ອັນນີ້ສະຖານີລົດໄຟເຂົາ. ຫ້າມລືມເຄື່ອງຕົວເອງເດີ ເພາະວ່າເຮົາຊິໄປແລ້ວບໍ່ໄດ້ກັບມາເດ້. ລືມກໍຕ້ອງຈຳເປັນຕ້ອງໄວ້ໃນລົດເລີຍແຫຼະ. ໄຫ້ເດ້ເນາະ. ແມ່ນແຫຼະ. ໂອເຄ ເຊີນແລ້ວ. ເຖິງຊິໄຫ້ກໍຄືຊິ ເອົາ ອັນນີ້ແຫຼະ ໄຫ້ຈົນຕາໂປກໍບໍ່ໄດ້ເດີເຈົ້າ. ນຳກົ້ນອ້າຍເພິ່ນໄປເລີຍເດີ. ເຊັກເຄື່ອງເຊັກຂອງຂອງຕົວເອງດີໆເດີຄ່ະ. ຈະໄດ້ຂັບ ຂັບໄທໄປ ຫຼືວ່າໄທ? พูดไทยก็ได้เลยนะไก่ ໄທຈັ່ງໃດ? พูดไทยก็ได้นะ เข้าใจอยู่. ວ້າວ ທຸກຄົນ ຕອນນີ້ເຮົາເຖິງທີ່ສະໜາມ ເອີຍ ສະຖານີລົດໄຟແລ້ວເດີ. ປ້າ ແບບໂຄດໃຫຍ່ເລີຍ. ອັນໃດ? ມັນງາມຫຼາຍ. ໂອ້ ທາງນີ້ແມ່ ມີກ້ອງຄົນລະຝັ່ງກັນ. ປາດ ຄືໃຫຍ່ແທ້. ນີ້ສິນະ ທີ່ເຂົາຮຽກວ່າຄວາມຈະເລີນ. ຢູ່ບ້ານເຮົາຂ້ອຍຄືຊິໃຊ້ຊີວິດບໍ່ຮອດ. ດຽວໃຫ້ເຂົາ ຂອງໃຜນີ້? ຂອງເອື້ອຍເພິ່ນ. ເອີ ໃສ່ເຄື່ອງຫຼາຍ. ດຽວໆໆໆ ໂອ້ ມາໃສ່ຄືເກົ່າເມື່ອກີ້. ຫຼັງຈາກນັ້ນທຸກຄົນກໍມາແຈກຢາຍກະເປົາ. ອູ້ ແລ້ວກໍມີໝອກແບບນີ້ເລີຍເນາະ. ມີໝອກສີຂາວແບບ ປາດ ພີ່ນ້ອງ ຜົມບໍ່ເຄີຍມາຈັກເທື່ອ. ມາທ່ຽວຈີນຄັ້ງແລກ ພີ່ນ້ອງເອີຍ. ເບິ່ງແດ່ ສະຖານີລົດໄຟເພິ່ນໃຫຍ່ແຮງ. ອັນນີ້ສະຖານີລົດໄຟເມືອງຊົງຊິງເນາະທຸກຄົນ. ປາດ ສະຖານີລົດໄຟໃຫຍ່ກວ່າສະໜາມບິນອີກ. ໂອ້ຍ ແລະທີ່ສຳຄັນຄືແບບອາກາດດີແຮງ. ທີ່ເຫັນຂາວໆໃນຫັ້ນບໍ່ແມ່ນໝອກຄວັນເດີພີ່ນ້ອງ, ອັນນັ້ນຄືໝອກ ໝອກທີ່ໄດ້ຈາກຄວາມເຢັນຄວາມໜາວຫັ້ນນະ. ປາດ ເວີ ອາກາດໂຄດດີ. ມື້ນີ້ເຮົາມານຳທົວເນາະພີ່ນ້ອງ. ຕໍ່ເຂົ້າແຮງໂດດ ຕາຕາເຕຕົນລະ. ດຽວເຮົາຊິພາມາຣີວິວຂ້າງໃນຂອງລົດໄຟເນາະພີ່ນ້ອງ, ຂ້າງໃນຂອງສະຖານີວ່າມັນຈະເປັນແນວໃດ. ປາດ ໂຄດ ຕັດສິນໃຈຖືກແຮງທີ່ໃຊ້ເງິນ 699 ຫຼຽນໃນການມາທ່ຽວຄັ້ງນີ້. ບ່າວສຸກແບບຮູ້ສຶກແບບນ້ຳຕາຊິໄຫຼ ເປີດໂລກແຮງອີ່ຫຼີ. ທັງເປັນເມືອງໃຫຍ່ ທັງອາກາດດີ. ປາດ ໂທ້ ມີໝອກ ມີອັນນັ້ນ. ອັນນີ້ເປັນແທັກຊີເພິ່ນພີ່ນ້ອງ. ມາ ດຽວເຂົ້າໄປຂ້າງໃນວ່າມັນຊິຄືສະຖານີລົດໄຟວຽງຈັນຢູ່ບໍ່? ເຮົາເຄີຍຂຶ້ນຢູ່ວຽງຈັນ. ຕູດຂຶ້ນໃຫ້ແດ່ ກົດລັອກໃຫ້ແດ່. 994985 985 994985. ໄປ let's go. ອຸ້ຍ ອັນນີ້ເຮົາມາໃນນາມທົວເນາະພີ່ນ້ອງ ກໍຊິເປັນອີກແບບໜຶ່ງ. ຖ່າຍຄລິບຖ່າຍຫຍັງໄດ້ຢູ່ເດ້ເນາະ ໜ້າຈະຖ່າຍໄດ້ຢູ່ມັ້ງ. ເອົາ ຖ້າເປັນຄົນທຳມະດາໜ້າຈະເຂົ້າແຖວນີ້ມັ້ງ ແມ່ນບໍ່? ເອີ ຖ້າເຮົາມາເອງເປັນກໍໜ້າຈະເຂົ້າແຖວນີ້ເນາະພີ່ນ້ອງ. ແລ້ວກໍສະແກນເຂົ້າໄປເລີຍ. ຕ້ອງໃຊ້ບັດເດ້ເນາະ ຈັ່ງເຂົ້າໄດ້ເນາະ ຫຼືວ່າບ່ອນຊື້ບັດເຂົາເຈົ້າຢູ່ໃສຊະ? ຂອງເຈົ້າລອດ ໂອເຄ ເຮົາກໍຊິເຂົ້າເນາະພີ່ນ້ອງ. ເຢ ມາດູຂ້າງໃນນະພີ່ນ້ອງ. ປາດ ແບບໃຫຍ່ອະ ໃຫຍ່ແຮງ. ສະຖານີລົດໄຟຂອງປະເທດຈີນພີ່ນ້ອງ ຊົງຊິງ ໃຫຍ່ແຮງ. ເຮົາຕ້ອງເຂົ້ານຳກັນບໍ່? ຕູ້ດຽວກັນນະເນາະ. ປົກກະຕິມັນກໍໄປໄດ້ຫັ້ນແຫຼະ ແຕ່ວ່າ ນຳກັນດີກວ່າເນາະ. ນຳກັນດີກວ່າ ກະທັກກັນໄປພຸ້ນລະ. ໄດ້ຢູ່ ແປັບດຽວ. ບໍ່ ຄັນເກີດບັນຫາຫຍັງມາ ເຮົາກໍຊິໄດ້ລົມພາສາຈີນໃຫ້. ອ່າຮະ ອາດຈະບໍ່ມີຫຍັງມາ ຄ້າຍໆກັບລາວເຮົາມັ້ງເນາະ ລົດໄຟລົດຫຍັງກໍດີ. ນ້ຳອີກ ຂ້ອຍຕ້ອງໄດ້ກິນນ້ຳ ເພາະບໍ່ແມ່ນ ແມ່ນບໍ່? ໃນເຄື່ອງຫ້າມເອົາເຂົ້ານະ. ເອີ ຈະຄ້າຍແບບຢູ່ບ້ານເລີຍ ໜ້າຈະເປັນວັດຖຸໄຟ. ຄັນໂຕໃດໃຜກິນແລ້ວ ແມ່ນຕ້ອງໄດ້ເປີດກິນໜ້ອຍໜຶ່ງໃຫ້ເຂົາເບິ່ງ ເຂົາຢ້ານເປັນສານອີ່ຫຍັງ. ໂອ້ ຢ້ານແບບວ່າ ແມ່ນ ແຕ່ຖ້າຍັງເປີດເຂົາກໍບໍ່ວ່າອີ່ຫຍັງ. ກໍບໍ່ຄ່ອຍວ່າດອກເນາະ. ຖອດໝວກເດີ ຕອນເຂົ້າໄປຍ່າງອັນສະແກນອັນນີ້ ມັນມີກ້ອງ. ໂອ້ ຍັງຊອກ ສອງໂທລະສັບ ບໍ່ແບ່ງເອົາອອກບໍ່? ບໍ່ຕິບອກ. ສະແກນໄປເລີຍ. ຮະ? ສະແກນໄປເລີຍລູກ ໜ່ວຍນ້ອຍກໍສະແກນເລີຍ. ເຮົາ ອັນນີ້ກະເປົາໃຜ? ກະເປົາລູກອະ? ຂອງຂ້ອຍ ຂອງຂ້ອຍ. ເປີດ ເປີດ. ດຽວໃສ່ກັນເດີ. ອັນນີ້ເປັນຂ້າງໃນສະຖານີລົດໄຟເພິ່ນ. ປາດ ແບບໃຫຍ່ກວ້າງແຮງ. ອາດຈະມີຊັ້ນໃຕ້ດິນນຳເນາະ ເບິ່ງ ແມ່ນອີ່ຫຼີ ມີຊັ້ນໃຕ້ດິນນຳທຸກຄົນ. ອັນນີ້ຄືຊັ້ນໃຕ້ດິນ ອາດຈະເປັນຕໍ່ກັບແບບວ່າລົດໄຟໃຕ້ດິນມັ້ງ. ປາດ ໃຜມານີ້ບໍ່ຕ້ອງຢ້ານຫຼົງນີ້ ໜ້າຈໍລົດໄຟ ຕິດຕາມທ່ຽວລົດໄຟເນາະ. ປາດ ພີ່ນ້ອງເອີຍ ຈະແມ່ນລ້ຳສະໄໝຄັກ ລ້ຳສະໄໝມາກ. ອັນນີ້ເປັນສະຖານີລົດໄຟທີ່ແບບວ່າໃຫຍ່ທີ່ເຮົາເຄີຍເຫັນມາເລີຍ. ເຄີຍເຫັນຕັ້ງແຕ່ຢູ່ບ້ານເຮົາເນາະ ຢູ່ວຽງຈັນ ຫຼວງພະບາງ ວັງວຽງ ພີ່ນ້ອງ ເປັນສະຖານີວ່າໃຫຍ່ລະ. ມັນທຽບໃສ່ນີ້ຢູ່ຫັ້ນແບບນ້ອຍໆເລີຍ ແບບວ່າຄືເສດເງິນນີ້ນະ ຢູ່ຫັ້ນນະ ຄວາມນ້ອຍ. ປາດໂທ້ ໃຫຍ່ມາກ. ພີ່ນ້ອງເອີຍ ງາມຄັກ. ເຮົາຈະໄປເມືອງເສສວນ ທີ່ແບບວ່າມີແຕ່ແພນດ້າເນາະ ເປັນເມືອງແພນດ້າ. ໄກຊິພາໄປເບິ່ງແພນດ້າ ມີແພນດ້າໂຕເປັນໆ ບໍ່ເຄີຍເຫັນຈັກເທື່ອ. ປະເທດຈີນເປັນແບບວ່າແຫຼ່ງກຳເນີດແພນດ້າເນາະພີ່ນ້ອງ ຕົ້ນກຳເນີດຢູ່ນີ້. ຢູ່ລາວກະບໍ່ຮູ້ວ່າມີຫຼືບໍ່ເນາະ ແຕ່ວ່າຢູ່ໄທອັນເຫັນມີຢູ່ ເຫັນໃນຂ່າວໃນຫຍັງ. ແລ້ວເຮົາຕ້ອງສົງໄສຕ້ອງໄປແບບວ່າເຊັກອິນ ແລ້ວກໍລວມກະເປົາແບບແນວນັ້ນເນາະ. ແລ້ວເພິ່ນວ່າໄກ ເພິ່ນວ່າຊິມີເວລາໃຫ້ເຮົາເລາະໃນຕົວສະຖານີລົດໄຟນຳ. ອູ້ ອັນນີ້ທີ່ນັ່ງສຳລັບໃຜກໍໄດ້ເດ້ເບາະ ເປັນຕັ່ງນວດ ໜ້າຈະເສຍເງິນນະມັ້ງ. ນວດໄດ້ເສຍເງິນບໍ່? ໜ້າຈະບໍ່ມັ້ງ. ເອີ ມັນມີ ເປັນໃດ ເຈັບຂີ້ບໍ່? ບໍ່ເຈັບ ເອີ ໄຂ້ຫຼາຍ. ດຽວບ່າວສຸກຊິພາໄປເລາະໃນສະຖານີລົດໄຟເນາະພີ່ນ້ອງ ວ່າເປັນແນວໃດ. ຕອນນີ້ເຮົາຈັດການເລື່ອງອັນນັ້ນຮຽບຮ້ອຍເນາະ. ອັນນີ້ກໍຊິເປັນໂຊນນັ່ງຖ້າເນາະພີ່ນ້ອງ. ປາດ ນັ່ງຖ້າແບບໃຫຍ່ແຮງ ຈົນສຸດສາຍຕາເລີຍພີ່ນ້ອງ ຈົນຮອດພຸ້ນ ແລ້ວກໍຝັ່ງຂ້າງຫຼັງກໍຈົນຮອດພຸ້ນເນາະ. ແບບວ່າຮອງຮັບຄົນໄດ້ເປັນຫຼາຍພັນເລີຍ. ບໍ່ຮູ້ຄືກັນ ດຽວບັດນະ ໄກໃຫ້ເວລາ 1 ຊົ່ວໂມງ. ອັນນັ້ນໜ້າຈະເປັນຊັ້ນລຸ່ມເນາະ ໜ້າຈະເປັນແບບເຮົາລົງໄປຂຶ້ນລົດໄຟຢູ່ລຸ່ມ ໜ້າຈະແມ່ນປະມານນັ້ນ. ໂອ້ ນີ້ທາງຂຶ້ນລົດໄຟພີ່ນ້ອງ ໜ້າຈະເປັນນີ້ ຄັກເລີຍ. ເປັນປະຕູ 14 15 ຈົນຮອດພຸ້ນແຫຼະ 20 ປາຍເນາະ. ອັນນີ້ເປັນສະຖານີຊົງຊິງເດີພີ່ນ້ອງ. ຊົງຊິງນີ້ເປັນເມືອງໃຫຍ່ອັນດັບສີ່ຂອງຈີນ ນະຄອນລະມັ້ງ. ເຫັນໄກເພິ່ນແນະນຳເນາະ ເພິ່ນອະທິບາຍມາວ່າເມືອງນີ້ເປັນນະຄອນ ນະຄອນຊົງຊິງຈັ່ງຊີ້ນະ. ເພາະວ່າຈີນມີສີ່ນະຄອນລະມັ້ງທີ່ໃຫຍ່. ຄັນວ່າຢູ່ລາວກໍຊິມີນະຄອນຫຼວງວຽງຈັນ ນະຄອນຫຼວງພະບາງ ນະຄອນປາກເຊຈັ່ງຊີ້ນະ. ບໍ່ຮູ້ວ່ານະຄອນສະຫວັນນະເຂດບໍ່ໄດ້ເປັນນະຄອນບໍ ຫຼືຈັ່ງໃດ? ເປັນແລ້ວ. ເປັນແລ້ວບໍ? ນະຄອນສະຫວັນນະເຂດໜ້າຈະເປັນມັ້ງ ແບບເມືອງໃຫຍ່ໆ. ປະຕູແບບ ໂອ້ ມີຊັ້ນສອງນຳ. ໜ້າຈະເປັນແບບຟູດຄອດພີ່ນ້ອງ ເປັນອາຫານ. ວ້າວ ອັນນີ້ຫຍັງເດ? ປະຊາສຳພັນ. ອູ້ ຈໍໝູນໄດ້. ວ້າວ ແບບເທ່ອະພີ່ນ້ອງ LED ໝູນໄດ້ ສຸດຍອດ. ອັນນັກທ່ອງທ່ຽວມານີ້ແບບວ່າບໍ່ຕ້ອງຫາຂໍ້ມູນຍາກເລີຍເນາະ ເຂົາໝູນໃຫ້ເລີຍ ນັ່ງຢູ່ແຈໃດກໍເຫັນ. ປາດ ຍ່າງຈົນປວດຂາພີ່ນ້ອງ. ນີ້ຍ່າງໄປເບື້ອງໆນຳເນາະ ຍ່າງໄປເລື້ອຍໆ ວ່າເພິ່ນໃຫ້ເວລາ 1 ຊົ່ວໂມງ ຈັກຊິເຮັດຫຍັງ. ອູ້ ມີເຊເວັ່ນນຳ ໄປເບິ່ງເຊເວັ່ນຢູ່ຈີນວ່າຫັ້ນເດ ເຫັນປ້າຍຢູ່ແຖວນັ້ນ ມັນສະທ້ອນ. ຢູ່ໃສ? ຢູ່ຫຼັງພຸ້ນບໍ? ຫຼັງເບື້ອງນັ້ນມັ້ງ. ໜ້າຈະນີ້. ໂອ້ ຢູ່ຈີນກໍມີເຊເວັ່ນ. ແມ່ນ ເອີ ຍ່າງໄປເບິ່ງປະ ໄປເບິ່ງເຊເວັ່ນອີເລເວັ່ນຢູ່ຈີນນຳພີ່ນ້ອງ. ເຫັນລາຍເຊເວັ່ນນີ້ມັນຊິເປັນເອກະລັກເລີຍເນາະ ຫັ້ນເດ. ໂອ້ ໄປເບິ່ງບໍ? ໄປເບິ່ງຂອງບໍ? ຊື້ບໍ? ມີຢູ່ໃດລະ? ໄປຊື້ຂອງຄັ້ງແລກ ຈັກແລ້ວ ຈັກຊິຊື້ຫຍັງ. ຍ່າງເລາະເບິ່ງກໍໄດ້ ເຮົາບໍ່ຊື້ເຮົາກໍອອກມາ ຊິເປັນຫຍັງ. ດຽວພາມາເບິ່ງເຊເວັ່ນອີເລເວັ່ນຢູ່ປະເທດຈີນພີ່ນ້ອງ ວ່າມັນຊິມີອາຫານແນວໃດເນາະ. ເອີ ຂ້ອຍຢາກຮູ້ວ່າມັນຊິມີຂະໜົມແນວໃດ ມີຂະໜົມໄທ ຂະໜົມອັນນັ້ນຢູ່ບໍ່ເດ ຫຼືວ່າເຂົາເຈົ້າຂາຍແຕ່ຂະໜົມບ້ານເຂົາ. ໜ້າຈະມີຢູ່ນະ ໂຊນອາຫານແບບອາຫານໄທ. ດຽວຕ້ອງມາເບິ່ງ. ອັນນີ້ເຊເວັ່ນທີ່ປະເທດຈີນ ທີ່ສະຖານີລົດໄຟນະ. ອູ້ ອັນນີ້ເປັນຂະໜົມ ດຽວເລາະເບິ່ງຂະໜົມ. ໂອ້ ສ່ວນຫຼາຍມີແຕ່ ຂອງບ້ານເຮົາ ນີ້ ດັບເບິນມິນນີ້ ຂອງໄທບໍ? ໃຊ່ ຫຼືວ່າຂອງຈີນ? ຂ້ອຍໄດ້ຍິນຢູ່ເດີ ດັບເບິນມິນ ດັບເບິນມິນ ໝາກຝຣັ່ງ ດັບເບິນມິນ ຂະໜົມເປັນຂອງຈີນເນາະ. ອູ້ 12 ຢວນ 10 ຢວນ ຊື້ບໍ່? ເອົາ ຖ່າຍນະຊະ. ຂ້ອຍຊິຊື້ຫຍັງວະ? ເລເນາະ ເລມີບໍ່ເດ? ນັ້ນໄງເລ ມີບໍ່? ເອີຍ ເລກໍມີ. ຢູ່ ເອີຍ ຢູ່ບ້ານເຮົາບໍ່ມີເດ້ລົດກິມຈິນີ້ແໝ. ແມ່ນບໍ່? ເອີ ລອງເນາະ 12 ຢວນວ່າ. ມັນແມ່ນບໍ່ລະເລ? ອາດຈະມັນຝຣັ່ງທອດຄືກັນ. ເລ ເລລົດໝາລ່ານັ້ນຈະມີຢູ່ບໍ່? ວ່ານີ້ບໍ່? ນີ້ໝາລ່າເນາະ ແມ່ນບໍ່? ຖ່າຍໃຫ້ເຫັນຂ້ອຍແດ່ອະ ເວລາຖ່າຍ ຊິຖ່າຍແນວໃດ? ເອີ ເວລາຖ່າຍ ຖ່າຍເຫັນຄົນຂອງສິນຄ້ານຳ. ດຽວເຮົາຊິຊື້ຂະໜົມຈັກອັນໜຶ່ງເນາະ ເອົາມາ ຫຼືວ່າເອົາໝາກຝຣັ່ງບໍ່? ອັນນັ້ນພວກນັ້ນຊິແລກເງິນມາ 100 ຢວນ. ໂອ້ ໝາກຝຣັ່ງອັນນີ້ ເອົາ ເຮົາຄິດວ່າມັນສະແກນແບບວ່າຈ່າຍແໝ. ຮັບເງິນສົດຢູ່ມັ້ງ. ຮັບ. ບໍ່ມີສິນຄ້າຕ່າງຊາດເລີຍ ບໍ່ເຫັນເລີຍເນາະ. ມີແຕ່ຂອງບ້ານເຂົາເລີຍ ຂອງບ້ານເຂົາ. ແຕ່ວ່າເລນີ້ບໍ່ຮູ້ວ່າເປັນຂອງໄທ ຫຼືວ່າຂອງຫຍັງເນາະ. ແຕ່ວ່າເປັນພາສາບ້ານເຂົາເບິດເລີຍ. ໜ້າຈະເປັນບໍລິສັດໄທລະມັ້ງ ແຕ່ວ່າບໍລິສັດໄທທີ່ເປັນຜະລິດ ຜະລິດຢູ່ນີ້ຈັ່ງຊັ້ນແໝ. ກັນຢູ່ລາວກໍມີພາສາລາວຄືກັນ. ເລ ລົດຊາດໃໝ່. ໂຄກ ໂຄກ 5 ຢວນໄດ໋ ເອົາບໍ່? 5.35. ເອົາ. ອົາບໍ່? ບໍ່. 15,000 ບໍ່? ມັ້ງ 35,000 ເນັດໆ. ມັນໂດນນະ ອົດ ອົດໄປຢາກນຳວະ. ฉันไม่ได้อดอยาก ฉันไม่ชอบ ໝາຍເຖິງກູນີ້ແຫຼະ ໝາຍເຖິງກູ. ຄິດຢູ່ວ່າກູຈະຊື້ດີບໍ່? ອ້າວ ບ້ານເພິ່ນແບບວ່າຮັບເງິນນີ້ຕ້ອງໄດ້ສະແກນນຳພີ່ນ້ອງ ເພື່ອຄວາມຊົວ. ໜ້າຈະໄດ້ສະແກນທຸກໃບເລີຍ ເພາະວ່າເຫັນບ່າວສຸກຈ່າຍສອງໃບ ບາງຢ່າງເພິ່ນສະແກນເບິດສອງ ຫຼືວ່າເພິ່ນສະແກນໃບດຽວສອງເທື່ອ ເຮົາເບິ່ງບໍ່ທັນເນາະ. ວ້າວ ເຊເວັ່ນຢູ່ນີ້ບໍ່ໃສ່ຖົງພລາສຕິກຄືຢູ່ກັບໄທເດ້ເນາະ. ຄືກັນ ຕົວແບບປະເທດໃຫຍ່ໆເນາະ ມັນແບບເປືອງ. 35 ຢວນ. ໂອ້ຍ ເງິນຢວນຄັ້ງ ເອີຍ ເງິນຢວນຄັ້ງທີສອງ. ກໍຄືບ່າວສຸກເຄີຍໄປໃຊ້ເງິນຢວນຢູ່ທີ່ ອີ່ຫຍັງວະ ສາມຫຼ່ຽມທອງຄຳ. ເຮົາໄປແລ້ວເທື່ອໜຶ່ງພີ່ນ້ອງ. ອັນນີ້ເປັນເງິນທອນ. ຮູ້ສຶກວ່າ ຈັກຈັ່ງໃດ ມີແຕ່ແບບແນວແປກໆໃໝ່ໆ ຮູ້ສຶກວ່າມ່ວນດີ. ເອົາ ຖືແນວເອົາເງິນເຂົ້ານີ້ກ່ອນ ກະເປົາກ່ອນ. ເອົາທອນມາຈັກຢວນວະ? 20 40 50 60 ເອີ 60 65 ເອີ ແມ່ນເນາະ. ຄັກວ່າ ເຂົາມີຫຼຽນນຳໃດ ແມ່ນຫວາ? ບ່າວສຸກແລກມາ 1,000 ຢວນ 5,000 ບາດ. ຢ່າມັນ ເຮົາມາທ່ຽວນີ້ 5,000 ບາດ ບ່າວສຸກໜ້າຈະບໍ່ພໍ ຖ້າແບບເຮົາມັກຊັອບປິງ. ແຕ່ວ່າບ່າວສຸກຊິໃຊ້ແບບປະຢັດເນາະ. ອັນນີ້ເປັນບ່ອນທີ່ແບບວ່າລົງໄປບ່ອນຊິເຂົ້າໂຮງ ອັນນັ້ນເນາະ ເ ອໍ ໜ້າຈະໄດ້ໃຊ້ເງິນມື້ທີ່ແບບວ່າມື້ກັບຊື້ ບ່ອນຊິລົງເຂົ້າໄປລົດໄຟພີ່ນ້ອງ. ກໍຂອງກິນຂອງຢາກນີ້ແຫຼະ ກໍຊື້ມາແລ້ວກໍແຕ່ງ ກໍສຸກຊື້ອັນນີ້ ຝຣັ່ງໄວ້ອົມ. ແຕ່ລະປະຕູແບບມີສະແກນອັດຕະໂນມັດເນາະ. ຄັນເປັນຝັ່ງລາວ ສະຖານີລົດໄຟກໍຊິມີເຈົ້າໜ້າທີ່ຕວດບັດຫັ້ນນະ ບໍ່ຄ່ອຍໄດ້ມີເຄື່ອງແບບນີ້. ເໝືອນແຕ່ລະປະຕູເປັນຄາດເລີຍ. ຄາດໃຜຄາດມັນເລີຍ. ຄືຄາດມັນກໍປະຕູເປັນພວກອັດສີດ. ໂອ້ ຍ່າງຈົນເມື່ອຍ ພີ່ນ້ອງເອີຍ. ມີຊວນຊັອບປິງເຂົ້າໄປບໍ່? ເອີ ໄປເຂົ້າຫ້ອງນ້ຳບໍ່? ຢາກເຂົ້າຢູ່ໃດລະ? ຫ້ອງນ້ຳໄປນຳ. ໂອ້ຍ ບໍ່ແມ່ນສະໜາມບິນຄວາມໃຫຍ່ ໃຫຍ່ແຮງ ໃຫຍ່ກວ່າສະໜາມບິນວັດໄຕ. ໃຫຍ່ກວ່າຫຼາຍເທົ່າເລີຍ. ປະເທດຈີນເປັນປະເທດທີ່ແບບວ່າຈະເລີນແລ້ວເນາະພີ່ນ້ອງ. ນີ້ເດີ ເດ້ ຫ້ອງນ້ຳ ໄປເຂົ້າພຸ້ນບໍ? ຍ່າງເລາະກັນບໍ? ເອົ້າ ບັດໂຕນີ້ຫຍັງຊັ້ນນີ້? ໂອ້ ສະແກນ ສະແກນຕອນເຂົ້າມາ ປະຕູຕອນເຂົ້າ. ໂທລະສັບຂ້ອຍໄດ້ເຫັນບໍ່? ເອົາຈັກເລີຍ. ອໍ ຢູ່ນີ້ອີກຊັ້ນ. ອັນນີ້ເປັນຕູ້ຊື້ຕົ໋ວແບບອັດຕະໂນມັດເນາະ ຄ້າຍໆແບບຕູ້ BTS ຂອງໄທນະ ແຕ່ເປັນພາສາອັນນີ້ເບິດ. ອີຫຍັງ? ເຊວເຊີວິດ ເຊວເຊີວິດ ແບບຄົນມາອັນນັ້ນນະ ບໍ່ແມ່ນເຊຟ ຄົນມາແນະນຳ ເຊວເຊີວິດ ແບບວ່າຄົນມາແນະນຳສ່ວນຕົວ ເວລາເຮົາກົດບໍ່ເປັນຈັ່ງຊີ້ນະ ກໍມາບອກເຂົາໄດ້. ປະ ຕູ້ກໍໜ້າຈະຄ້າຍແບບນັ້ນນະພີ່ນ້ອງ ຕູ້ແບບວ່າກົດອັນນັ້ນ ລົດໄຟ BTS ຢູ່ໄທຫັ້ນນະ ຄ້າຍໆກັນເລີຍ ໜ້າຈະຊື່ແບບນັ້ນພີ່ນ້ອງ. ເລືອກສະຖານີຂຶ້ນ ແລ້ວກໍສະຖານີທີ່ລົງ. ດຽວເຮົາໄປເຂົ້າຫ້ອງນ້ຳກັນເນາະ. ເພາະວ່າບ່ອນທີ່ເຮົາຊິໄປນີ້ ມັນໜ້າຈະເປັນສະຖານທີ່ສາທາລະນະຫັ້ນນະ ຢ້ານວ່າມັນຫາຫ້ອງນ້ຳເຂົ້າຍາກ. ເປັນຫ້ອງນ້ຳ ຈະເຂົ້າໄປຣີວິວຂ້າງໃນເນາະ ອາດຈະບໍ່ໄດ້ຣີວິວ.